ເອົ້າ ສະບາຍດີພີ່ນ້ອງ ອັນນີ້ຄືຂັ້ນຕອນນາງພຸດສະດີເພິ່ນຊິຊີມເຂົ້າແລກງາເດີພີ່ນ້ອງເດີ ເພິ່ນຊິຊີມຂອງຫວານວ່າຈະໃຫ້ພີ່ນ້ອງເຫັນວ່າລົດຊາດມັນຊິສ່ຳໃດເນາະພີ່ນ້ອງເນາະ. ອັນນີ້ເຂົ້າແລກງາທີ່ເຮັດສຳເລັດເສັດສິ້ນແລ້ວເນາະພີ່ນ້ອງເນາະ ຈະໃຫ້ນາງພຸດສະດີເພິ່ນຊີມລອງເບິ່ງວ່າມັນຊິແຊບສ່ຳໃດ. ໃຫ້ນາງພຸດສະດີກັບນາງຫັດສະດີຊີມເຂົ້າແລກງາເຮົາ. ເອົ້າ ພຸດສະດີ ຈະເລີ່ມເລີຍເດີພຸດສະດີເດີ ຊີມເຂົ້າແລກງາເຮົາ. ເອົ້າ ອັນນີ້ຕອນນີ້ນາງພຸດສະດີກຳລັງຕັກ. ໂອເຄ ຈັ່ງໃດລະ ແຊບໆບໍ່? ໂອ້ໂຫ ເອົາອີກບາດໜຶ່ງເບິ່ງລູກ ໃຫ້ພີ່ນ້ອງຂ້ອຍເຫັນໄປນຳກັນ. ອັນນີ້ຄືເຂົ້າແລກງາ ຂອງຫວານຂອງຄົນລຸ້ນເກົ່າເນາະພີ່ນ້ອງເນາະ. ກໍຖືວ່າລົດຊາດແບບບໍ່ຄືໃຜ ແລະບໍ່ມີໃຜຄືພີ່ນ້ອງ. ລົດຊາດກໍບໍ່ໄດ້ເປັນສອງລອງໃຜພີ່ນ້ອງ ບໍ່ເລື່ອງຂອງຫວານວ່າຊະເນາະພີ່ນ້ອງເນາະ. ຂອງຫວານຂອງຄົນລຸ້ນເກົ່າເຮົານະ ຂອງລຸ້ນພໍ່ເຖົ້າແມ່ເຖົ້າເຮົານະ ຂອງດຶກດຳບັນເຮົາ ສືບທອດໃຫ້ລູກໃຫ້ຫຼານລຸ້ນຕໍ່ໆມາ. ແຕ່ວ່າຕົກມາ ລູກຫຼານຍຸກໃໝ່ມານີ້ ບໍ່ຄ່ອຍເຫັນວ່າເຂົ້າແລກງາມີລົດຊາດສ່ຳໃດ ເປັນຮູບໂສມແນວໃດວ່າຊະ. ຂ້າພະເຈົ້າສາທິດໃຫ້ພີ່ໃຫ້ນ້ອງເບິ່ງວ່າລົດຊາດ ແລະກໍຮູບແບບມັນເປັນຈັ່ງໃດເນາະພີ່ນ້ອງເນາະ. ກໍສະແດງວ່ານາງພຸດສະດີກິນແບບບໍ່ປະບ່ວງເລີຍວ່າຊະ. ນາງພຸດສະດີເພິ່ນບໍ່ໄດ້ປະບ່ວງເລີຍພີ່ນ້ອງເນາະ. ນາງຫັດສະດີເດ້ ນາງຫັດສະດີເພິ່ນຍັງນອນຢູ່ເນາະພີ່ນ້ອງເນາະ. ຫຼັງຈາກນາງພຸດສະດີຊີມແລ້ວ ຂ້າພະເຈົ້າກໍໄດ້ຊິຊີມຕາມຫຼັງນາງພຸດສະດີໄປເດີ ພີ່ນ້ອງເດີ. ອັນນີ້ຄືຂັ້ນຕອນຂ້າພະເຈົ້າຊີມເດີບາດ. ແຊບໜ້ອຍພີ່ນ້ອງ ພີ່ນ້ອງມາເດີ ມາກິນກັນເດີພີ່ນ້ອງເດີ ຂອງຫວານເຮົາ ເຂົ້າແລກງາ ຂອງຫວານຂອງພໍ່ເຖົ້າແມ່ເຖົ້າຕະກີ້ນະພີ່ນ້ອງ. ແຊບຫຼາຍພີ່ນ້ອງເອີຍ ລົດຊາດມີສາມຢ່າງພີ່ນ້ອງເດີ ເດີພີ່ນ້ອງເດີ. ລົດຊາດຂອງເຂົ້າແລກງານີ້ມີສາມແບບພີ່ນ້ອງ. ແບບໜຶ່ງ ລົດຊາດອອກຈາກເຂົ້າ, ແບບສອງ ລົດຊາດອອກຈາກງາພີ່ນ້ອງ ແລະແບບທີສາມ ມາຈາກນ້ຳຕານພີ່ນ້ອງ. ນ້ຳຕານເຮົາຂົ້ວແລ້ວພີ່ນ້ອງ ມັນກໍຊິມີຄວາມຫອມນ້ຳຕານແດ່ ແລ້ວກໍນ້ຳຕານບໍ່ຂົ້ວ ຕ່ຳລົງຈັກໜ້ອຍ ເຮັດໃຫ້ມັນລະລາຍໄປຕາມເຂົ້ານະພີ່ນ້ອງ. ແລ້ວຄວາມຫວານລົດຊາດມີສາມແບບເດີພີ່ນ້ອງເດີ. ສະນັ້ນຈຶ່ງເຮັດໃຫ້ເນື້ອເຂົ້ານຸ້ມນວນ ແລ້ວກໍຫອມຫວານແຊບດີພີ່ນ້ອງເນາະ ເນາະພີ່ນ້ອງເນາະ. ໃຫ້ພີ່ນ້ອງຄ່ອຍເຫັນໄປນຳກັນ. ອັນນີ້ຄືຂ້າພະເຈົ້າຊີມໃຫ້ພີ່ນ້ອງເບິ່ງເດີພີ່ນ້ອງເດີ. ນີ້ປາບ່ວງເດີ. ໂອ້ ສຸດຍອດພີ່ນ້ອງ. ເອົາ ທ້າຍສຸດກໍຂໍຂອບໃຈເດີພີ່ນ້ອງເດີ ໄດ້ຕິດຕາມຄລິບຂອງພວກອ່ອນມະນີວົງ ກໍຂໍຂອບໃຈຫຼາຍໆພີ່ນ້ອງ. ໃຫ້ຢູ່ດີມີແຮງຄູ່ຄົນເດີພີ່ນ້ອງເດີ. ຂ້າພະເຈົ້າຊິພະຍາຍາມເອົາຄລິບແບບໃໝ່ ຄລິບແປກໆ ມາຝາກພີ່ຝາກນ້ອງທຸກມື້ທຸກວັນພີ່ນ້ອງເນາະ. ຊິລວບລວມຄລິບທີ່ພີ່ນ້ອງບໍ່ເຄີຍເຫັນ ໃຫ້ພີ່ນ້ອງເຫັນເນາະ ພີ່ນ້ອງເນາະ. ຂໍຂອບໃຈຫຼາຍ. ບາຍບາຍເນາະ.